ທັກທາຍສະບາຍດີພໍ່ແມ່ພີ່ນ້ອງ, ເຊິ່ງມື້ນີ້ເຮົາກະມາຫຼິ້ນບຸນສົງການຢູ່ທີ່ໝູ່ບ້ານແກ້ງລີນເນາະ. ມື້ນີ້ເຮົາກະມາສອງຄົນຄືເກົ່າກັບບ່າວລິງພີ່ນ້ອງ. ຕອນນີ້ເຮົາກະຝາກລົດເນາະ, ນີ້ກໍຄືໃບທີ່ວ່າເຮົາຝາກລົດເນາະ, ເພິ່ນໃຫ້ໃບໂຕນີ້ພີ່ນ້ອງ. ລົດທີ່ເຮົາຝາກກໍຄືຝາກບ່ອນນີ້ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນເອົາເທົ່າໃດຄ່າຝາກເນາະ. ລົດຫຼາຍພີ່ນ້ອງ ຫຼາຍຄັນ ເຂົາຈອດຢູ່ນີ້ເຕັມເລີຍ. ເຮົາຊິມາຖາມເພິ່ນວ່າເພິ່ນຊິເອົາເທົ່າໃດຄ່າຝາກເນາະ. ຫຼາຍຄັນເດ້ພີ່ນ້ອງ ລົດແຖວນີ້ເດ້ ເພາະວ່າເບິດເຂດເມືອງນອງ ເຂົາເຈົ້າມາທ່ຽວມາຫຼິ້ນແຖວນີ້ເບິດພີ່ນ້ອງເອີຍ. ສະບາຍດີ ຂໍອະນຸຍາດຖ່າຍ ຝາກລົດບໍ່? ຝາກລົດພີ່ນ້ອງ ຕອນນີ້ກຳລັງຝາກລົດ. ທ່ານ ຈະປາໄປທະເລຊະ ໄອ້ເຢີມ ເພິ່ນເອົາເທົ່າໃດຄ່າຝາກ? ເທົ່າໃດ? 20,000 ເນາະ ເພິ່ນເອົາ 20,000 ກີບພີ່ນ້ອງ ຄ່າຝາກລົດນີ້. ລຳເບີລົດແມ່ນ ລຳເບີປ້າຍແມ່ນ 279. ນີ້ປ້າຍຕົວເລກ ຫຼືລະນຳເບີ. ຕອນນີ້ເຮົາກຳລັງຝາກລົດເດີພີ່ນ້ອງເອີຍ. ເພິ່ນເອົາແມ່ນ 20,000 ກີບຄ່າຝາກ. ລົດກໍຫຼາຍຄັນເຕັມຢູ່ພີ່ນ້ອງ. ສະບາຍດີ ຕອນນີ້ເຮົາກຳລັງເຂົ້າຢູ່ທີ່ງານບຸນສົງການເນາະ ຢູ່ທີ່ແກ້ງລີນພີ່ນ້ອງ. ອັນນີ້ກໍຄືງານແລກທີ່ເຮົາເຂົ້າ ກໍຄືການຍິງ ໂອ້ ຍິງນ້ຳດື່ມຫັ້ນນະ ເຂົາເອີ້ນ. ເຂົາຂາຍກະມີຫຼາຍຢ່າງນະ. ບໍ່ຖືກ. ບ່ອນນີ້ເພິ່ນຂາຍນ້ຳປັ່ນ. ຜູ້ສາວ ສາວທາງໃດເນາະ? ຂາຍດີ ຂາຍນ້ຳປັ່ນ ບໍ່ແມ່ນຂາຍດີ. ຄົນຫຼາຍພີ່ນ້ອງ ເພາະວ່າມື້ນີ້ວັນທີ 14 ເດືອນ 4 ປີ 2026 ເຂົາເຈົ້າກະພາກັນມາຫຼາຍ. ຮ້ານຂາຍເຄື່ອງຕ່າງໆ. ຕັກເທື່ອໜຶ່ງເທົ່າໃດ? 15,000 ໜ່ວຍໜຶ່ງ ໜ່ວຍໜຶ່ງນີ້ 15,000 ເພາະວ່າຊິເປີດນີ້ມັນມີຕົວເລກ ແມ່ນ ມີຕົວເລກໃນນີ້ ມີທຸກອັນ ມີຕົວເລກ ແປວ່າເຂົາເຮັດຕົວນີ້ພີ່ນ້ອງ ເຂົາເປີດແລ້ວ ຖ້າມັນຖືກຕົວເລກຕົວໃດກໍມັນເອົາຕົວນັ້ນເລີຍເນາະ. ແມ່ນ ເຂົາຂຽນປ້າຍໄວ້ຢູ່ຫັ້ນກະ ເກມມັນເນີ້ຍມັນອອກໃໝ່ເດ້ພີ່ນ້ອງ. ອອກໃໝ່ ເຮົາບໍ່ເຄີຍເຫັນເກມແບບນີ້ ຫາກະຫຼິ້ນ ຄວາມຄິດໃໝ່ເນາະ ຫຼິ້ນເດັກນ້ອຍ ຄວາມຄິດໃໝ່ເນາະ ເດັກນ້ອຍຜູ້ໃຫຍ່ ແມ່ນ. ໂອ້ ຮ້ານນີ້ຄັກໆໆ ພີ່ນ້ອງ ຮ້ານນີ້. ນີ້ກໍຄືຮ້ານພີ່ນ້ອງ ເຂົາເຈົ້າກະຮ້ານກິນດື່ມ. ອັນນີ້ກໍຄືຜູ້ສາວບ້ານເຮົາເດີພີ່ນ້ອງ. ຜູ້ສາວໝູ່ບ້ານລະປີດ ມີແຕ່ຜູ້ງາມໆເດີ. ໂຄດຫຼາຍເລີຍພີ່ນ້ອງເອີຍ ແກ້ງລີນ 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 ວັນທີ 14 ເດືອນ 4 ປີ 2026 ຄົນມາໂຄດຫຼາຍເລີຍພີ່ນ້ອງ ເຕັມ. ໂຄດຫຼາຍເລີຍພີ່ນ້ອງເອີຍ ຄົນມາມື້ນີ້. ໂຄດຫຼາຍເລີຍພີ່ນ້ອງ ຄົນມາມື້ນີ້. ມາເດີ ຫຼິ້ນນ້ຳເຢັນໆເດີພີ່ນ້ອງ ຢູ່ທີ່ແກ້ງລີນ. ມາເບິ່ງມາທ່ຽວຊົມກັນອີກພີ່ນ້ອງ. ອັນນີ້ກະ 2 ໂມງແລງເນາະ ຄົນກະຍັງຫຼາຍຢູ່ພີ່ນ້ອງເອີຍ.